ເຂົ້ານຳກັນ. ມື້ນີ້ກິນຕົ້ມໄກ່ແຊບໆ ຕົ້ມໄກ່ສະໝຸນໄພ ແກງບັກຂາມອ່ອນ ເຮັດນ້ຳແກງຊຸບຮ້ອນໆ ເຮັດແຈ່ວ ເຮັດແຈ່ວສົ້ມ ຫຼືວ່າແຈ່ວຊີຟູດ. ມາໄດ້ ເລີ່ມໄດ້ແລ້ວນີ້. ຫຼັກການກິນໄກ່ມັນຕ້ອງກິນຂາກ່ອນ ມັນຈຶ່ງແຊບ. ຕຳແຈ່ວ ສຸດແຊບ ບໍ່ເຄີຍມີມາກ່ອນ. ແຖມໄກ່ລາດອີກ ຕົ້ມນຸ້ມໆ. ພາກັນກິນເຂົ້າແລງໝົດລະບໍ່? ມາເດີ ໃຜຍັງບໍ່ໄດ້ກິນ. ຫຼົ່ນອອກຈາກຕູບເລີຍ ແຊບຫຼາຍ. ເບິ່ງຖືກຈັບດູກມັນມາ ຊີ້ນຫຼຸດອອກເລີຍ. ຕົ້ມໄດ້ທີ່ ສຸດຍອດ. ມາ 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 ເອົາຜັກໃສ່ນຳ ກິນຜັກໃຫ້ເປັນຢາ. ໃສ່ມືເອົາ ເປັນບໍ່ຄັກແນວໃດກໍຂໍໂທດຂໍອະໄພເດີ. ກິນແບບຊີ້ສະໄຕບ້ານໆ ຈຶ່ງແຊບ. ຖ້າກິນແບບສະຫງຽມເຂັ້ມຂົມບໍ່ເປັນ. ກັດເຕັມຄຳເຕັມຄຳ ເອົາກະຕັກໃສ່ຄຳໃຫຍ່ໆ ຄັບ ນ້ຳແກງ ນ້ຳແກງ. ຊີ້ນຄໍ ສຸດແຊບ. ສະໄໝຍັງນ້ອຍນີ້ ຕັບໄກ່ນີ້ເຂົາຕົວະເດ້ເນາະ ຄົນເດັກນ້ອຍກິນລະຮຽນປຶກ ຮຽນໂງ່ ຮຽນບໍ່ໄດ້ ຮຽນໜັງສືບໍ່ງາມ ຈັ່ງໃດຫຼາຍຢ່າງ. ແຕ່ວ່າໃຫຍ່ຂຶ້ນມາຫາກໍຮູ້ວ່າຖືກຜູ້ໃຫຍ່ ຜູ້ເຖົ້າຕົວະ ຜູ້ໃຫຍ່ຕົວະ ອັນແຊບເພິ່ນໄວ້ກິນເອງ. ມີໃຜໄດ້ເຄີຍຖືກຕົວະ ຄອມເມັນມາເດີ ລົມກັນ. ກິນໄກ່ມາແຕ່ລະເທື່ອນີ້ ຕີນເນາະ ເຂົາບໍ່ໃຫ້ກິນເດັກນ້ອຍນີ້ ຮຽນໜັງສືບໍ່ງາມ ຮຽນໜັງສືບໍ່ງາມ. ອັນນີ້ນີ້ຮຽນປຶກ ກິນບໍ່ໄດ້ ກັບໄຕເນາະ ໄຕ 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 ຊອກໄຕ ກິນບໍ່ໄດ້ເດັກນ້ອຍ ກິນລະຮຽນປຶກ. ເອົາ ບັດນີ້ກໍຂໍເວລາໄປກິນເຂົ້າກ່ອນ ເອົາພໍເທົ່ານີ້ກ່ອນ. ມື້ນີ້ ມື້ໜ້າມີເມນູຫຍັງຕິດຕາມເດີ ກົດຕິດຕາມ. ຢາກກິນ ຫຼືວ່າຢາກເຫັນບ່າວອອດກິນເມນູຫຍັງໃຫ້ຄອມເມັນມາ ແລ້ວຊິເຮັດໃຫ້ເບິ່ງ. ເອົາ ຂໍຂອບໃຈ.